ສຽງ ບົດຮຽນວິຊາພາສາລາວ ຊັ້ນປະຖົມສຶກສາ ປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 6 ກິດຈະກຳ 23 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ບົດເລື່ອງ ອາຫານປະເພດໃດທີ່ເຈົ້າມັກທີ່ສຸດ? ນາງຕິກ, ທ້າວຕູ່ ແລະ ນາງແອນ້ອຍ ຢູ່ທີ່ຫ້ວຍນ້ຳ. ພວກເຂົາອາບ ແລະ ຕັກນ້ຳ. ພວກເຂົາລົມກັນກ່ອນຈະກັບບ້ານ. ໂອ້ຍ ຂ້ອຍຫິວເຂົ້າ. ຂ້ອຍກໍຫິວຄືກັນ. ຂ້ອຍຢາກກິນປີ້ງໄກ່ກັບເຂົ້າໜຽວ. ຂ້ອຍມັກປີ້ງໄກ່ກັບເຂົ້າໜຽວຫຼາຍທີ່ສຸດ. ຂ້ອຍຄືກັນ. ເຈົ້າມັກກິນຫຍັງຫຼາຍທີ່ສຸດ? ຂ້ອຍມັກກິນຈືນໄຂ່ກັບເຂົ້າໜຽວ. ຂ້ອຍຄືກັນ. ຂ້ອຍມັກກິນອາຫານທຸກຢ່າງ. ຂ້ອຍຄືກັນ. ແຕ່ຂ້ອຍບໍ່ມັກກິນໝາກເຜັດ. ຂ້ອຍຄືກັນ.